ຫຼັງຈາກທີ່ຕຽມຕົວແບບວ່າກັບ ສປປ ລາວ ພີ່ນ້ອງ ແຕ່ວ່າຍັງບໍ່ທັນໄດ້ກັບເນາະ. ພໍດີມີໄອ້ພີ່ໆ ນ້າໆ ປ້າໆ ລຸງໆ ທີ່ຖາມເຂົ້າມາວ່າຍັງບໍ່ທັນໄດ້ກັບບ້ານບໍ່ ຫຍັງແບບຊີ້ນະ ເພາະວ່າມີບາງຄົນກໍຢາກເບິ່ງຄລິບບັນຍາກາດຢູ່ຕາມຊົນນະບົດ ສປປ ລາວ ແບບຊີ້ນະ. ກໍຍັງບໍ່ໄດ້ກັບພີ່ນ້ອງ ເພາະວ່າຍັງມີເຫດຈຳເປັນທີ່ຍັງບໍ່ທັນແບບວ່າໄດ້ກັບແບບຊີ້ນະ. ບໍ່ຮູ້ວ່າຊິເລື່ອນໄປອີກບໍ່ ຫຼືຈັ່ງໃດ ກໍຟັງເບິ່ງເນາະ. ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີພໍ່ແມ່ພີ່ນ້ອງທາງຝັ່ງໄທນຳຄັບຜົມ. ມື້ນີ້ເຮົາກໍຊິມາເວົ້າເລື່ອງກັບ ສປປ ລາວ ພີ່ນ້ອງເນາະ. ພໍດີມີປ້າໆ ນ້າໆ ລຸງໆ ເນາະ ທີ່ເພິ່ນຄອມເມັນມາວ່າຍັງບໍ່ທັນໄດ້ກັບບ້ານບໍ່. ກ່ອນອື່ນກໍຂອບຄຸນເນາະ ຂອບຄຸນຫຼາຍໆ ທີ່ເຂົ້າມາໃຫ້ກຳລັງໃຈ ແລ້ວກໍເຂົ້າມາກົດຕິດຕາມເນາະ. ຄວາມປະສົງຂອງເຮົາແບບວ່າຊິກັບບ້ານວ່າຊີ້ນະ ສປປ ລາວ ກໍຄືຢາກກັບໄປແບບວ່າຮັບເມຍມາທຳງານນີ້ແຫຼະພີ່ນ້ອງ ກະມາຫາເງິນຊ່ອຍກັນຫັ້ນນະ. ເພາະວ່າເຮົາມາຫາເງິນຄົນດຽວ ຖາມວ່າໄດ້ບໍ່? ມັນກະໄດ້ເດ້ ໄດ້ ແຕ່ວ່າມັນໄດ້ຊ້າ ແລ້ວກະໄດ້ໜ້ອຍແບບຊີ້ນະ ເພາະວ່າເຮົາຄ່າໃຊ້ຈ່າຍເຮົາແບບຊີ້ເນາະ. ເພາະວ່າທຸກມື້ນີ້ເນາະ ຄ່າໃຊ້ຈ່າຍແບບມັນກະໄປຫຼາຍທິດຫຼາຍທາງ ໂດຍສະເພາະຄົນທີ່ມີຄອບຄົວ ຄົນທີ່ມີລູກແບບຊີ້ນະ ຄ່າໃຊ້ຈ່າຍມັນກະຄ່ອນຂ້າງທີ່ຈະຫຼາຍ ມັນເຮັດໃຫ້ເຮົາແບບວ່າເກັບເງິນໄດ້ແບບວ່າບໍ່ໄວນະ ເກັບເງິນໄດ້ຊ້າແບບຊີ້. ເຮົາກໍເລີຍຄິດວ່າ ເອີ ມາຫາຊ່ອຍກັນດີກວ່າ ແຕ່ວ່າມັນກະເກີດເລື່ອງທີ່ແບບວ່າບໍ່ຄາດຄິດເກີດຂຶ້ນນະ. ພໍດີແບບວ່າເມຍກໍໄປຕວດໃນຮ່າງກາຍແຫຼະ ພໍດີໝໍບອກວ່າຕ້ອງແບບວ່າຮັກສາໂຕກ່ອນ ກໍຕ້ອງແບບວ່າກິນຢາກ່ອນແບບຊີ້ນະ. ແຕ່ວ່າກໍກິນຢາ 4-5 ມື້ແຫຼະ ອາການກໍດີຂຶ້ນ ແຕ່ວ່າໝໍເຂົາບອກວ່າ ຖ້າເກີດວ່າມັນດີຂຶ້ນ ມັນເປັນຈັ່ງໃດ ກິນຢາເບິດແລ້ວ ເຂົາບອກວ່າໄປຕວດອີກແບບຊີ້ນະ. ທຸກຄົນກໍບໍ່ຢາກເປັນດອກພີ່ນ້ອງ ແຕ່ວ່າມັນກໍເປັນແລ້ວ ເຮົາກໍຕ້ອງຮັກສາຄືວ່າຫັ້ນແຫຼະເນາະ. ມັນກໍຂຶ້ນຢູ່ກັບແຕ່ລະຄົນ ຂຶ້ນຢູ່ກັບແຕ່ຮ່າງກາຍແຕ່ລະຄົນ ມັນກໍຊິບໍ່ຄືກັນ. ບາງຄົນແບບຮ່າງກາຍແຂງແຮງກໍອາດຈະບໍ່ເປັນຫຍັງແບບຊີ້ນະ ແຕ່ບາງຄົນອາດຈະຮ່າງກາຍອາດຈະບໍ່ໄດ້ແຂງແຮງແບບຊີ້ ມັນກໍຂຶ້ນຢູ່ກັບຄົນແບບຊີ້ນະ. ກໍເລີຍເຫັນເຮົາແບບວ່າຊະລໍໄປກ່ອນ ແລ້ວກໍບໍ່ຮູ້ວ່າຊິແບບວ່າຊິກັບຕອນໃດ ເພາະວ່າລໍເມຍແບບວ່າອາການແບບວ່າໂອເຄ ແບບມັນດີແລ້ວ ຈັ່ງແບບວ່າເຮົາຈັ່ງຊິກັບບ້ານ ແລ້ວກໍໄປຮັບເນາະ. ເພາະວ່າການທີ່ເຮົາມາທຳງານ ຖ້າເກີດວ່າຮ່າງກາຍເຮົາແບບວ່າມັນບໍ່ສົມບູນ ຫຼືວ່າຮ່າງກາຍເຮົາແບບເຈັບປ່ວຍແບບຊີ້ນະ ມັນກະບໍ່ສາມາດທີ່ຈະເຮັດງານໄດ້ສະດວກສະບາຍແບບຊີ້. ເຮົາກໍເລີຍຄິດວ່າ ເອີ ຮັກສາໂຕໄປກ່ອນກໍແລ້ວກັນແບບຊີ້ນະ. ເຮົາກໍເລີຍແບບເຮັດໃຫ້ເຮົາແບບວ່າລໍ ຄັ້ງແລກວ່າຊິກັບສິ້ນເດືອນ ເດືອນທີ່ແລ້ວແຫຼະ ແຕ່ວ່າກໍບໍ່ໄດ້ກັບເນາະ. ແລ້ວກໍລໍອີກເດືອນນີ້ ແລ້ວກໍລໍເບິ່ງກ່ອນວ່າຊິເປັນຈັ່ງໃດນະ. ບໍ່ຮູ້ວ່າສິ້ນເດືອນນີ້ຊິໄດ້ກັບບໍ່ ແຕ່ວ່າງານການກະ ເຮົາກະໄດ້ລາເປັນທີ່ຮຽບຮ້ອຍແລ້ວເນາະ. ເຈົ້ານາຍກະບໍ່ໄດ້ມີຫຍັງວ່າຊີ້ນະ ເຈົ້ານາຍກະບອກວ່າຊິກັບຕອນໃດກະບອກກໍແລ້ວກັນວ່າຊີ້ນະ. ກໍເລີຍເຮັດໃຫ້ເຮົາແບບວ່າ ເອີ ລໍກ່ອນວ່າຊີ້ນະ ເພາະວ່າບໍ່ຮູ້ວ່າຊິໄດ້ກັບຕອນໃດພີ່ນ້ອງ. ມັນຍາກອະເນາະ ແບບວ່າມັນ ພໍຮ່າງກາຍມັນແບບວ່າເຈັບເປັນອຸ່ນ ຫຼືວ່າປ່ວຍມາແບບຊີ້ ມັນກະຄ່ອນຂ້າງທີ່ຈະຍາກເດ້ພີ່ນ້ອງ. ການເຮົາມາຫາເງິນ ການມາທຳງານແບບຊີ້ນະ ກໍຢາກໃຫ້ແບບ ເອີ ຮ່າງກາຍເຮົາສົມບູນແບບ ເຮົາຈັ່ງມາທຳງານເຕັມທີ່ໄດ້ແບບຊີ້ນະ. ມາຫາເງິນຫາທອງກໍບໍ່ຕ້ອງໄປຄິດຫຍັງມາກມາຍຊີ້ນະ. ເພາະວ່າການທີ່ເຮົາແບບວ່າມາຫາເງິນ ແລະ ຮ່າງກາຍເຮົາມັນບໍ່ອຳນວຍຄວາມສະດວກ ຫຼືວ່າແບບເຮັດໃຫ້ເຮົາແບບເຈັບປ່ວຍນີ້ ມັນກະເຮັດງານເຮັດການມັນກະຄ່ອນຂ້າງທີ່ຈະລຳບາກ. ເຮົາກໍເລີຍວ່າ ເອີ ລໍໃຫ້ແບບວ່າຮັກສາໃຫ້ມັນຫາຍກ່ອນ ແລ້ວຄ່ອຍມາເຮັດງານແບບຊີ້ນະພີ່ນ້ອງເນາະ. ເງິນທອງກະຜູ້ໃດກໍຢາກໄດ້ແຫຼະພີ່ນ້ອງ ແຕ່ວ່າຮ່າງກາຍເຮົາມັນກໍສຳຄັນເດ້. ຖ້າເກີດວ່າຮ່າງກາຍເຮົາແບບວ່າປ່ວຍ ມັນກໍບໍ່ສາມາດທີ່ຈະຫາເງິນໄດ້. ເພາະສະນັ້ນແຫຼະ ກະຕ້ອງຮັກສາຮ່າງກາຍກ່ອນພີ່ນ້ອງ. ກໍເລີຍແບບວ່າ ເອີ ລໍໄປກ່ອນ ບໍ່ຮູ້ວ່າຊິໄດ້ກັບຕອນໃດພີ່ນ້ອງເນາະ. ແຕ່ຈິງແລ້ວກະຖາມວ່າຢາກກັບບໍ່ ມັນກໍຢາກກັບ ແຕ່ວ່າມັນກໍຕ້ອງລໍເນາະ ເພາະວ່າຢາກກັບເມືອຫາລູກ ຢາກກັບເມືອຫາຄອບຄົວແບບຊີ້ນະພີ່ນ້ອງ. ຖ້າເກີດວ່າບໍ່ທັນແບບວ່າມີລູກມີຫຍັງ ກໍບໍ່ຢາກກັບປານໃດ ເອົາຈິງໆເນາະ. ພໍມີລູກແລ້ວມັນກໍຄິດຮອດພີ່ນ້ອງ. ເຖິງແມ້ເຮົາອາດຈະແບບວ່າໂທແບບວ່າໂທເຫັນໜ້າເຫັນຕາ ແຕ່ວ່າຍຸກສະໄໝນີ້ມັນກະທັນສະໄໝເນາະ ພໍເຫັນໜ້າເຫັນຫຍັງໄດ້ກໍພໍຫາຍຄິດຮອດ. ບໍ່ຮູ້ວ່າຄົນອື່ນເປັນບໍ່ຊີ້ນະ. ຕັ້ງແຕ່ມີລູກກໍຮູ້ສຶກວ່າຊີວິດມັນມີຄ່າຫຼາຍພີ່ນ້ອງເນາະ. ຄືແບບວ່າເຮັດຫຍັງກໍຢາກເພື່ອລູກ ເຮັດຫຍັງກໍເພື່ອຄອບຄົວແບບຊີ້ນະ. ເພາະວ່າເຮົາມີເປົ້າໝາຍໃນຊີວິດເຮົາແບບຊີ້ນະ. ເພາະວ່າເຮັດນັ້ນເຮັດນີ້ແບບຊີ້ນະ ມັນແຕກຕ່າງກັບຊີວິດໄວລຸ້ນເນາະ. ຊີວິດໄວລຸ້ນເຮົາກະບໍ່ໄດ້ຄິດຫຍັງມາກມາຍຊີ້ນະ ກໍໃຊ້ຊີວິດໄປວັນໆແຫຼະພີ່ນ້ອງ. ແຕ່ພໍມີຄອບຄົວປຶບ ເຮົາກໍຕ້ອງຄິດຫຼາຍສິ່ງຫຼາຍຢ່າງ ໂດຍສະເພາະໃນໂລກປັດຈຸບັນນີ້ເນາະ ຄືຕ້ອງຄິດຫຼາຍພີ່ນ້ອງເນາະ. ການຫາເງິນຫາຫຍັງ ເຮັດຈັ່ງໃດເຮົາຈັ່ງຊິແບບວ່າມີເງິນເກັບເງິນຫຍັງ ກໍເລີຍແບບເຮັດໃຫ້ຄົນເຮົາທຸກມື້ນີ້ກໍດີ້ນລົນ ໂດຍສະເພາະຄົນລາວເນາະ ໃນປັດຈຸບັນນີ້ພີ່ນ້ອງ ກໍດີ້ນລົນມາຫາເງິນຢູ່ໄທຫຼາຍ. ກໍຄືວ່າແຫຼະ ບາງຄົນກໍ ມັນກະຄືຈັ່ງໃດ ມັນອະທິບາຍຈັ່ງໃດພີ່ນ້ອງ ມັນຈຳເປັນນະເນາະ ບໍ່ວ່າເຈົ້າວ່າຂ້ອຍເດ້ ບາງຄົນກໍປະລູກປະຫຍັງ ຄືເຮົາແຫຼະ ເຮົາກໍປະລູກປະຫຍັງ ແລ້ວກະຄືໄອ້ເມຍຊິຂຶ້ນມານີ້ແຫຼະ ກໍຕ້ອງປະລູກປະຫຍັງ ກະຖາມກັນຄຸຍກັນແຫຼະວ່າ ຊິແບບວ່າເປັນຈັ່ງໃດ ແບບວ່າ ຄືເຮົາກະສົງສານເດ້ ສົງສານລູກ ແລ້ວກະສົງສານແບບວ່າເມຍເນາະ ທີ່ແບບເຂົາແບບລ້ຽງມາແບບແຕ່ນ້ອຍໆ ແບບຊີ້ນະ ລ້ຽງມາຈົນແບບວ່າໃຫຍ່ເຕີບໂຕມາແບບຕອນນີ້ກໍຊິ 3 ປີແລ້ວ ລູກສາວພີ່ນ້ອງ ກໍມີຄວາມຜູກພັນເນາະ ແມ່ລູກແບບຊີ້ນະ ກໍສົງສານ ແຕ່ວ່າກໍບໍ່ຮູ້ວ່າຊິເຮັດຈັ່ງໃດເນາະ ມັນແບບ ມັນຕ້ອງມາຫາເງິນນະພີ່ນ້ອງ ນຶກອອກບໍ່? ກໍບໍ່ໄດ້ຢາກແບບຈັບແຍກກັນມາດອກ ບໍ່ໄດ້ແບບວ່າຢາກໃຫ້ແມ່ກັບລູກເຂົາແຍກກັນດອກ ແຕ່ວ່າເຮົາກໍຈຳເປັນ ຖ້າເກີດວ່າເຮົາຊິຫາຄົນດຽວມັນກໍໄດ້ຢູ່ ແຕ່ວ່າມັນກໍໄດ້ຊ້ານະ ເຮົາກໍເລີຍວ່າມັນບໍ່ໄຫວແຫຼະ ຫາຄົນດຽວແບບຊີ້ນະ ມັນກໍຊິໄດ້ເງິນເກັບຊ້າ ບໍ່ຮູ້ວ່າຊິໄດ້ເງິນເກັບຕອນໃດແບບຊີ້ນະ ເພາະວ່າຄົນເຮົາເນາະ ວັນເວລາມັນກະບໍ່ເຄີຍຖ້າເຮົາ ແລະກະອາຍຸເຮົາກະຫຼາຍຂຶ້ນຫຼາຍຂຶ້ນ ຖ້າເກີດວ່າເຮົາບໍ່ຫາຕອນທີ່ເຮົາແບບວ່າມີເຫື່ອມີແຮງ ກະບໍ່ຮູ້ວ່າຊິໄປຫາຕອນໃດ. ຖ້າເກີດວ່າມື້ໜຶ່ງເຮົາເຖົ້າແກ່ໄປແບບຊີ້ ເຮົາເບິດເຫື່ອເບິດແຮງ ແລະກະເຮົາວ່າມັນກະຊິຫາເງິນລຳບາກ ແລະກະຊິລຳບາກສອງເທົ່າແບບຊີ້ ເຮົາກໍເລີຍຄິດວ່າ ມາຫາຕອນຍັງໜຸ່ມຍັງນ້ອຍນີ້ ມັນອາດຈະດີກວ່າແບບຊີ້ ເຖິງແມ້ມັນອາດຈະຄິດຮອດລູກເນາະ ແຕ່ວ່າສົງສານເມຍແຫຼະພີ່ນ້ອງເນາະ. ກໍຄົງຊິບໍ່ຢາກຈາກລູກຈາກຫຍັງເນາະ ເຮົາເຂົ້າໃຈເນາະ ເພາະວ່າເຂົາກໍຜູກພັນເດ້ ເຂົາແບບຢູ່ນຳກັນມາແບບວ່າແຕ່ນ້ອຍໆແບບຊີ້ນະ ຄືເຮົາຍັງວ່າແບບ ເຮົາກໍແບບໄປມາໄປມາຕະຫຼອດ ຕັ້ງແຕ່ລູກຍັງນ້ອຍໆເນາະ ເຮົາກໍໄປມາໄປມາຊີ້ນະ ກໍບໍ່ໄດ້ແບບວ່າຂະໜາດແບບເໝືອນແບບລູກກັບແມ່ຊີ້ນະພີ່ນ້ອງ ມັນກໍມີຄວາມຜູກພັນກັນແບບຊີ້ນະ ເຮົາກໍເລີຍຄິດວ່າ ຖ້າເກີດວ່າເຮົາຊິຫາຄົນດຽວນີ້ ມັນກໍ ມັນບໍ່ໄດ້ອະພີ່ນ້ອງເນາະ ມັນໄດ້ຢູ່ ແຕ່ວ່າມັນໄດ້ໜ້ອຍແບບຊີ້ນະ. ນັ້ນແຫຼະພີ່ນ້ອງ ກໍເລີຍຄິດວ່າຢາກໃຫ້ເມຍມາຫາຊ່ອຍແບບຊີ້ນະ ແຕ່ວ່າມັນກໍຄືຢ່າງທີ່ເຮົາເວົ້າແຫຼະ ມັນກໍເກີດເລື່ອງບໍ່ຄາດຄິດເກີດຂຶ້ນແບບຊີ້ນະ ພໍດີໄອ້ເມຍກໍມີບັນຫາແບບວ່າເລື່ອງສຸຂະພາບແບບຊີ້ນະ ແທ້ຈິງແລ້ວໃຜກໍບໍ່ຢາກເປັນດອກພີ່ນ້ອງ ແຕ່ວ່າມັນກໍເປັນແລ້ວ ເຮົາກໍຕ້ອງຮັກສາເນາະ. ນັ້ນແຫຼະ ກໍເຮັດໃຫ້ເຮົາແບບວ່າລໍໄປກ່ອນກັບບ້ານຊີ້ນະ ກໍຕ້ອງແບບວ່າເບິ່ງອາການ ຫຼືວ່າເບິ່ງໄອ້ສຸຂະພາບ ວ່າເຮົາຊິແບບເປັນຈັ່ງໃດແບບຊີ້ນະ ມັນດີຂຶ້ນ ຫຼືວ່າມັນຫາຍແລ້ວແບບຊີ້ ເຮົາຈັ່ງຊິໄດ້ແບບວ່າໄປຮັບ ແລ້ວກະກັບມາຫາເງິນຫາທອງແບບຊີ້ນະພີ່ນ້ອງເນາະ. ຄືຢ່າງເຮົາເວົ້າແຫຼະວ່າ ວັນເວລາມັນກໍບໍ່ເຄີຍຖ້າເຮົາແບບຊີ້ນະ ນັບມື້ເຮົາເຖົ້າແບບຊີ້ນະ ເຮົາກໍເລີຍຄິດວ່າ ນັບມື້ເຮົາເຖົ້າ ຖ້າເກີດວ່າເຮົາບໍ່ມີເງິນເກັບນີ້ ມັນກະໃຊ້ຊີວິດຄ່ອນຂ້າງທີ່ຈະລຳບາກ ອີກຢ່າງກະບໍ່ຢາກໃຫ້ລູກລຳບາກພີ່ນ້ອງເນາະ ເພາະວ່າເຮົາເຄີຍລຳບາກແບບຊີ້ນະ ເຮົາເຄີຍລຳບາກແລ້ວ ເຮົາບໍ່ຢາກໃຫ້ຊີວິດລູກແບບມາລຳບາກຄືເຮົາແບບຊີ້ນະ. ມັນກະແນ່ນອນແຫຼະ ມັນກະແບບຄົນເຮົາມັນກະຄືຈັ່ງໃດອະເນາະ ມັນກະຕ້ອງແບບປ່ອຍໄປຕາມແບບວ່າກົດເກນຂອງຊີວິດພີ່ນ້ອງ ມັນກະບໍ່ມີໃຜຢາກລຳບາກດອກ ແຕ່ວ່າມັນລຳບາກແບບຊີ້ ມັນກະຕ້ອງສູ້ກັນໄປ ກະຫາກັນໄປເນາະ. ຄືຢ່າງເຮົາເວົ້າວ່າ ຄົນໃນປັດຈຸບັນນີ້ ເຮົາຮູ້ສຶກວ່າແບບມັນດີ້ນລົນຫຼາຍພີ່ນ້ອງ ບໍ່ວ່າເຈົ້າວ່າຂ້ອຍເນາະ ດີ້ນລົນຢາກໄດ້ຢາກມີ ບໍ່ວ່າໃຜແຫຼະ ທຸກມື້ນີ້ຫັ້ນນະ ຫາເງິນກະເພື່ອຄອບຄົວ ເພື່ອອະນາຄົດແຫຼະພີ່ນ້ອງ. ເພາະສະນັ້ນແຫຼະກະຜູ້ໃດມາຫາເງິນເນາະ ສຳລັບນ້ອງໆ ຄົນໜຸ່ມຄົນສາວ ຄົນໃນຕາມບ້ານນອກຊົນນະບົດ ສປປ ລາວ ມີໂອກາດເຂົ້າມາຫາເງິນຢູ່ໄທ ກະຟ້າວເກັບຟ້າວຫາເນາະ ເພາະວ່າເງິນທອງນີ້ເປັນສິ່ງສຳຄັນພີ່ນ້ອງເນາະ. ເງິນເຮັດໃຫ້ເຮົາແບບວ່າໃຊ້ຊີວິດສະບາຍແບບຊີ້ນະ ແລ້ວກະແບບການແບບວ່າເຮັດຫັ້ນເຮັດນີ້ ຖ້າເຮົາບໍ່ມີເງິນມັນກະເຮັດບໍ່ໄດ້ຊີ້ນະ. ຖ້າເຮົາມີເງິນເຮັດຫຍັງກະເຮັດໄດ້ພີ່ນ້ອງ ແລ້ວກະຊີວິດກະດີຂຶ້ນແບບຊີ້ນະ ຄອບຄົວກະມີຢູ່ມີກິນ ແລ້ວກະຖ້າເກີດວ່າເຮົາເຈັບເປັນອື່ນມາ ປ່ວຍມາ ບໍ່ສະບາຍມາ ກະໄປຫາແພດຫາໝໍກະໄດ້ຊີ້ ຖ້າເກີດເຮົາມີເງິນຫັ້ນນະ. ນັ້ນແຫຼະ ເຮົາເຖິງບອກວ່າເງິນກະເປັນສິ່ງສຳຄັນນັ້ນແຫຼະພີ່ນ້ອງ. ຮ່າງກາຍກະຄືກັນເນາະ ຮ່າງກາຍກະສຳຄັນ ກະຮັກສາແບບໃຫ້ຮ່າງກາຍມັນແບບວ່າສົມບູນແບບ ແລ້ວຄ່ອຍມາຫາເງິນແບບຊີ້ນະ. ເຮົາກໍເລີຍຄິດວ່າ ລໍໄປກ່ອນກັບບ້ານແບບຊີ້ນະພີ່ນ້ອງເນາະ. ຄລິບນີ້ກະບໍ່ມີຫຍັງຫຼາຍເນາະ ຄລິບນີ້ເຮົາກໍຊິໄດ້ປິດຄລິບແລ້ວ. ກໍຂອບຄຸນເນາະ ຂອບຄຸນພີ່ໆ ນ້າໆ ປ້າໆ ລຸງໆ ທີ່ເຂົ້າມາຕິດຕາມ ເຂົ້າມາໃຫ້ກຳລັງໃຈຕະຫຼອດເນາະ. ຈັ່ງໃດກໍຂອບຄຸນຫຼາຍໆ ເອົາໄວ້ພໍ້ກັນຄລິບໜ້າ. ສະບາຍດີ ສະຫວັດດີຄັບຜົມ.